ກາບສະບາຍດີ ແລະ ສະຫວັດດີເດີ ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດ ເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສາອີກເນາະ. ທາງນ້ອງສາກໍຢູ່ເຕົາຖ່ານ ຕອນນີ້ກໍ 8 ໂມງເຄິ່ງແລ້ວ ພາກັນມາກອງຟືນ ແລ້ວກໍບັ້ນຟືນໄວ້. ກອງຟືນມາແຕ່ 6 ໂມງ ຕອນນີ້ກໍ 8 ໂມງ ກອງເອົາໄມ້ໃຫຍ່ຂຶ້ນເບິດແລ້ວ ຟືນສີ່ລົດ ແຕ່ຍັງບໍ່ພໍ ເຮັດເຕົາໃຫຍ່ອີກລົດໜຶ່ງຈຶ່ງພໍ. ເອົາໄມ້ນ້ອຍມາເລີຍ ບັ້ນປະເມັນນີ້ເລີຍນີ້. ໂຕນັ້ນທາງນ້ອງສາຍັງບໍ່ໄດ້ບັ້ນເນາະ. ຜູ້ທາງໄອ້ທົງເພິ່ນກໍເອົາໄຟໂຊລາເຊວຂອງອ້າຍຄຳສຸກບໍ ອ້າຍທົງນະ ອ້າຍເຈີດຕິ. ໂອ້ ທາງໄອ້ທົງເພິ່ນກໍຕອກຫຼັກ. ມາເຮັດຕອນກາງຄືນເລີຍເນາະ ຕອນກາງເວັນນະ ມັນຮ້ອນ ມັນແດດ. ໂອ້ ທາງໄອ້ທົງເພິ່ນກໍຕອກຫຼັກຢູ່. ພໍລະ. ສະບາຍດີເດີໄອ້ທົງ. ສະບາຍດີ. ຕອນນີ້ທາງໄອ້ທົງເພິ່ນກຳລັງລຽນຟືນຂຶ້ນ. ໂອ້ ທາງໄອ້ທົງເພິ່ນກໍກອງຟືນ ທາງນ້ອງສາກໍຊິໄປບັ້ນຟືນ. ສະບາຍດີອີກຄັ້ງເດີ. ມາແຕ່ 6 ໂມງ ແລ້ວກໍເອົາໄມ້ໃຫຍ່ຂຶ້ນເບິດເລີຍເນາະ ໄອ້ທົງເນາະ. ໄມ້ໃຫຍ່ຂຶ້ນບາດດຽວເບິດເລີຍ ຊ່ອຍກັນເຮັດ. ຄືເຮັດເຕົາສູງແທ້ ຫ້ອງບັດນີ້ ເຮັດເຕົາໃຫຍ່ກວ່າເກົ່າ. ຂີ້ເລື່ອຍກໍວ່າ ຈັກຂີ້ເລື່ອຍຊິພໍຫຼືບໍ່. ນ້ອຍຊິບໍ່ພໍເນາະ ອ້າຍທົງ. ຕັດໄມ້ນ້ອຍມາອີກລົດໜຶ່ງ ພໍດີພໍ ພື້ນສີ່ລົດ ໄມ້ໃຫຍ່ ໄມ້ນ້ອຍກໍໜ້ອຍໜຶ່ງ. ໄມ້ມີໜາມຕົວນີ້ ມືໂພງເບິດ ອ້າຍທົງເອີຍ ເຈັບມື. ຜູ້ທາງອ້າຍທົງເພິ່ນກະ ມືທາງນ້ອງສາໂພງເບິດ. ທາງນີ້ກະຕັດແລ້ວ. ຊ່ອຍກັນກອງຟືນ. ຍັງເຫຼືອແຕ່ໄມ້ນ້ອຍເນາະ ມື້ອື່ນກະມີແຕ່ເກັບຂຶ້ນໄມ້ນ້ອຍ ພັນປະໄວ້. ມື້ອື່ນກໍມີແຕ່ເກັບໄມ້ນ້ອຍຂຶ້ນ. ປ້າ ລົມແຮງແທ້. ຕອນນີ້ທາງອ້າຍທົງເພິ່ນກຳລັງຂົນຟືນຂຶ້ນ ທາງນ້ອງສາກະບັ້ນຟືນ. ຕອນນີ້ກໍເລີ່ມເດິກແລ້ວ ຮອດ 9 ໂມງແລ້ວ ເຫຼືອອີກຊົ່ວໂມງໜຶ່ງກໍຮອດ 10 ໂມງແລ້ວ. ໂດຍຕອນນີ້ກະມາເຮັດວຽກກາງຄືນເນາະ ມັນຈັ່ງບໍ່ແດດປານໃດພໍ່ແມ່ພີ່ນ້ອງ ແຕ່ວ່າໜາວແທນບາດນີ້. ດຽວພາແມ່ FC ເຂົ້າໄປເບິ່ງໃກ້ໆເນາະ ພໍ່ແມ່ພີ່ນ້ອງເນາະ. ມີແຕ່ໄມ້ໃຫຍ່ລ້ວນໆເລີຍ. ມື້ນີ້ກະຢືມໄຟໂຊລາເຊວຂອງອ້າຍເຈີດ ຫຼືວ່າຂອງອ້າຍຄຳສຸກເພິ່ນເນາະ ພີ່ນ້ອງ. ໂອ້ ເຕົາໃຫຍ່ເຕີບລອບນີ້ກໍໄດ້. ສົງໄສຊິຫ້າລົດພຸ້ນແຫຼະເຕົານີ້. ເຕົານີ້ເກືອບຫ້າຫົກລົດພຸ້ນແຫຼະນີ້. ຄຳວ່າຊິໃສ່ຄັກໆ ໃສ່ດີໆກະ ຕອນນີ້ກະ ໄດ້ສີ່ ຫາກໍໄດ້ສີ່ລົດເນາະ. ເລັ່ງເຕັມທີ່ມື້ນີ້ ເຮັດຕອນມືດເລີຍເນາະ. ເກືອບເດິກເຕີບແລ້ວເນາະພີ່ນ້ອງ 10 ໂມງແລ້ວ. ດຽວຕອນນີ້ນ້ອງສາເພິ່ນກະກຳລັງຮ່ອນຟືນຢູ່ເລີຍພີ່ນ້ອງເອີຍ. ເພິ່ນເຈັບມືແລ້ວ ມືເພິ່ນໂພງແລ້ວພີ່ນ້ອງ. ດຽວທາງລຸງທົ່ງກະຊິໄດ້ພັນໄມ້ຊ່ອຍນ້ອງສາເພິ່ນແລ້ວເນາະ. ພັນໄມ້ແລ້ວກໍເມືອແລ້ວ. ພັນໄມ້ແລ້ວກໍພາກັນເມືອແລ້ວຈັກໜ່ອຍນີ້. ມື້ອື່ນຈຶ່ງເກັບຂຶ້ນ. ໄປ ທາງທົ່ງມາເຮັດກາງຄືນເລີຍ. ຕອນນີ້ກະຍັງເຫຼືອໜ້ອຍໜຶ່ງເນາະ ເຫຼືອບໍ່ຫຼາຍ. ມື້ເຊົ້ານີ້ວ່າຊິຖ່າຍຄລິບກອງໄປນຳເນາະ ພໍ່ແມ່ພີ່ນ້ອງ, ແຕ່ວ່າເພິ່ນມາສະຫຼອງກິນກັນຢູ່ໃນນີ້ ເພິ່ນເປີດເພງເນາະ ກະເລີຍບໍ່ໄດ້ຖ່າຍຄລິບເນາະ. ທາງນ້ອງທຸງກະກອງໄດ້ຫຼາຍເຕີບ ແລ້ວກະມາກອງກາງຄືນນຳບາດນີ້ ຈົນໃກ້ຊິແລ້ວແລ້ວເນາະ ແຕ່ວ່າຟືນບໍ່ພໍບາດນີ້. ຄັນຟືນພໍນີ້ກໍມື້ອື່ນນີ້ກໍແລ້ວເນາະ. ຄັນວ່າຟືນພໍນີ້ ທາງນ້ອງທຸງຊິກອງໃຫ້ແລ້ວມື້ນີ້ເລີຍນະ ກອງໃຫ້ແລ້ວຕອນນີ້ເລີຍ. ແຕ່ວ່າອັນນີ້ມັນຟືນບໍ່ພໍ ມີແຕ່ຮອນປະໄວ້ ແລ້ວກະມື້ອື່ນຈັ່ງມາກອງໃສ່ ແລ້ວກະບາດບໍ່ພໍ ແລ້ວກະໄປຕັດອີກເນາະ. ມັນບໍ່ພໍສ່ຳໃດສ່ຳໃດນະ ຈັ່ງກະຖືກເນາະ. ເອົາເປັນລົດເລີຍ ເຜີໆນີ້ລົດໜຶ່ງກໍຍັງບໍ່ຢາກພໍສ່ຳບໍ່ຈັກ. ທາງທີ່ນ້ອງທຸງເບິ່ງເນາະ ພໍ່ແມ່ພີ່ນ້ອງ ເຕົາກໍໃຫຍ່ເຕີບ. ໄມ້ຊື່ຢູ່ກໍຢາກຕັດເນາະນ້ອງສາ. ຮະ? ໄມ້ຊື່ຢູ່. ໂອ້ ແມ່ນ. ຖ້າບໍ່ເຫັນຈັ່ງໃດກໍຕ້ອງຂໍໂທດຂໍອະໄພເດີແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາເຮັດວຽກກາງເວັນ ແລ້ວມັນຢາກຮ້ອນໆເນາະ ພໍ່ແມ່ພີ່ນ້ອງເນາະ ເຮັດກາງຄືນເລີຍ. ດຽວທາງນ້ອງທຸງຊິໄປລຸຍຕໍ່ຈັກໜ່ອຍເນາະ ຍັງເຫຼືອຢູ່ສອງສາມໂດນ ພໍ່ແມ່ພີ່ນ້ອງ. ດຽວຊິໄປຮອນຟືນຕໍ່. ຕົ້ນໃຫຍ່ເດ້ໃສ່ຫົວ ຕົ້ນໃຫຍ່ເດ້ ຕັດບໍ່ໄດ້ກໍປະກ່ອນ. ເນື້ອອ່ອນຢູ່ໄດ໋ ມັນເປັນໄມ້ອີ່ຫຍັງກໍ ໄມ້ເປົ້າ ໄມ້ໃບ ຈັກໄມ້ຫຍັງແຫຼະ ລືມຊື່. ອ້າຍ ທ້ອງຈັບ ຊິຂາດແລ້ວ ເພາະວ່າມັນເນື້ອອ່ອນ. ດຽວຄ່ອຍຕັດ ດຽວຟ້າວ ດຽວເຮົາເອົາໄມ້ນ້ອຍມາຕັດ. ພານ້ອງສາວເພິ່ນມາເຮັດວຽກກາງຄືນໃຫ້ນ້ອງ. ເຮັດກາງຄືນດີແລ້ວ ເຮັດນະກາງເວັນມັນຈຶ່ງບໍ່ແດດ. ເຮັດກາງເວັນມັນຈຶ່ງບໍ່ແດດເນາະ ເຮັດກາງຄືນມັນຈຶ່ງບໍ່ແດດ ເວົ້າໃຫ້ມັນຖືກ. ຮະ? ເປັນງານເນາະ. ເຫຼືອແຕ່ງານບາດ. ເອົາ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ກະຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ ແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເດີເນາະ. ໂດຍກະຂອບບຸນຂອບຄຸນທາງພໍ່ ແລະ ແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ຮັບຊົມ ກົດໄລ ກົດແຊ ກົດຕິດຕາມ ທີ່ໃຫ້ກຳລັງໃຈເນາະ ແລະກະໃຫ້ຄວາມແນະນຳທາງນ້ອງທົງ. ກະຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ, ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ, ຂໍໃຫ້ອາຍຸໝັ້ນຂວັນຍືນເດີເນາະ. ໂດຍທາງນ້ອງທົງກໍຊິຂໍລາໄປແລ້ວ. ໂດຍ ເອົາ ສະບາຍດີເດີ ສະບາຍດີ.